ສູ່ ມີຫຼາຍຄົນສົ່ງຄຳຖາມນີ້ມາຫາກູ ອ້າຍ ເຮັດຈັ່ງໃດເນາະ ພໍ່ແມ່ຈຶ່ງຊິຮັກເຮົາ? ເຮັດຈັ່ງໃດອີ່ພໍ່ອີ່ແມ່ຈຶ່ງຊິອີ່ຕົນເຮົາ ຈຶ່ງຊິເມດຕາເຮົາ? ເຮົານະ ຫາເງິນຫາຄຳເຂົ້າເຮືອນກໍເຮັດ ເຮັດທຸກຢ່າງໃຫ້ພໍ່ແມ່ສຸກສະບາຍແລ້ວ ແຕ່ວ່າຄວາມຮັກທີ່ໄດ້ຈາກພໍ່ຈາກແມ່ຫັ້ນ ຄືແບບບໍ່ແມ່ນຄວາມຮັກທີ່ຈິງໃຈ ແລະ ຈາກໃຈ. ກູບອກ ຢາກໃຫ້ພໍ່ແມ່ຮັກຫວາ? ງ່າຍໆເລີຍສູ. ໜຶ່ງ ກິນຢາບ້າ ຕິດການພະນັນ ໃບຕາດອກຕາດິນຂອງອີ່ພໍ່ອີ່ແມ່ເອົາໄປຂາຍໃຫ້ໝົດ. ເຮັດຈັ່ງຊັ້ນໂລດ. ລົດຈອດຢູ່ເຮືອນນີ້ ໜັງສືຊື່ໃຜກະຢ່າ ມຶງຈູງໄປ ຈຳຈອດ ຈຳຂາຍ ຄຳຢູ່ຄໍລາວນີ້ ຫຼືວ່າຢູ່ຫົວບ່ອນນອນລາວ ລາວໃສ່ໄດ້ນະ ລັກເອົາຂອງລາວໄປຂາຍ ລາວຈຶ່ງຮັກ. ກູສັງເກດແລ້ວ ພໍ່ແມ່ບໍ່ໄດ້ຮັກລູກ ລູກທີ່ວ່າເປັນຄົນເປັນຕາຢ່າ. ລູກຜູ້ໃດຫາເງິນຫາຄຳເກັ່ງ ເອົາໂຕລອດເກັ່ງ ເຮັດວຽກເກັ່ງ ເງິນເດືອນດີ ມີຄວາມຖານະໝັ້ນຄົງ ພໍ່ແມ່ບໍ່ໄດ້ຮັກ. ຄັນພໍ່ແມ່ມັກຮັກເຮົາບໍ່ເປັນຈັ່ງຊີ້ດອກ ສູຄຶດເດີ. ຄັນບັກລູກເພິ່ນ ບັກລູກຊາຍຫຼ້າ ບັກລູກຊາຍກົກ ບັກລູກຫົວແກ້ວຫົວແຫວນເພິ່ນ ຕິດຄອກຕິດຄຸກ ຊິເປັນຊິຕາຍນີ້ ຊິຄາຫຍັງກະຢ່ານະ ໃສ່ອົກຊີຢູ່ໂຮງໝໍຢູ່ກະຢ່າ ຕ້ອງໄປຫາມັນ. ແລ້ວກໍໄປນັ່ງໄຫ້ຈັບກັນຢູ່ກົງຫັ້ນ ບັກຫຼ້າແມ່ ບັກຫຳແມ່ ເຈົ້າຄືເປັນຈັ່ງຊີ້ ເວນກຳຫຍັງນໍລູກເອີຍ. ບໍ່ແມ່ນເວນກຳ ທຸກຄົນກໍຮູ້ວ່າແມ່ນເວນກຳ ຂຶ້ນນຳການລ້ຽງເຈົ້າເອງແມ່ເອີຍ. ເຈົ້າເອົາໃຈມັນຫຼາຍເກີນໄປ ຈົນມັນເສຍຄົນ ແລ້ວກໍຮັກຫຼາຍຜູ້ບໍ່ເປັນຕາຢ່ານີ້ເດີ. ບັກໃດຕິດຢາພິເສດ ເອົາເຄື່ອງເອົາຂອງໄປຂາຍ ເອົາຫຍັງເກາະ ເອົາລົດເອົາລາໄປຈຳ ໄປປຸ້ນເຂົາ ໄປຈີ້ເຂົານີ້ແຮງຮັກ ແຮງປົກປ້ອງປານຫຍັງໂລດ. ຂີ້ເຫຼົ້າຂີ້ເບຍນີ້ຍັງບໍ່ປານໃດ ຍັງບໍ່ຮັກ ບໍ່ທໍ່ບັກເສບຢາບ້າ ບັກຂີ້ລັກ ແລ້ວກໍບັກຄຳຜານ ຮັກຫຼາຍ. ຄັນມຶງເອົາໃບຕາດິນໄປຈຳນີ້ແຮງຄັກ ແຮງຮັກ ກູບອກໂລດ. ມຶງລ້າງຜານໝົດເຮືອນນີ້ແຮງຮັກ ອີ່ຕົນມຶງຄັກປານຫຍັງ. ກູສັງເກດແລ້ວ ຄອບຄົວກູກໍເປັນ ຊິເປັນຊິຕາຍ ນັ່ງກິນເຂົ້າ ເຮົານີ້ເນາະ ອອກຕະຫຼາດ ໄດ້ຍິນແມ່ຈົ່ມວ່າ ໂອ້ຍ ຂ້ອຍຢາກກິນເອາະເດ້. ເຮົາຮູ້ວ່າແມ່ເຮົາເຮັດເອາະດູຂ້າງເນາະ ມັກກິນເອາະດູຂ້າງ ແລະ ຍາມນີ້ຍາມເຫັດປວກ ເຫັດປວກໂລລະ 150,000 200,000 ກູບໍ່ຕິ ຄະແນນແມ່ກູໄດ້ກິນແຊບ. ຊື້ເຫັດມາ 2 ໂລ ມາຄວດຕີນອອກ ມາລ້າງຕີນອອກ ແບ່ງ ໂຕແກງແກງ ໂຕປີ້ງປີ້ງ ໂຕແຈ່ວແຈ່ວ ໂຕລວກລວກ ເຮັດໃຫ້ແມ່ກິນ. ເຫັນປຶບ ແຕ່ມາພາເຂົ້າ ນັ່ງໄຫ້ ກູ ເອົ້າ ເຈົ້າເປັນຫຍັງແມ່? ຄິດຮອດບັກຫຳ ມັນຢູ່ຄຸກ ມັນຄືຊິບໍ່ໄດ້ກິນເຫັດປວກ. ໂອ້ຍ ຫ່າຍອງຫຍ້ຳມຶງເອີຍເນາະ. ມັນເປັນຕາເຫຼືອໃຈໃດ໋. ເຮືອນໃຜເປັນແດ່ ກູບອກດູ. ຢ່າສູ່ເປັນຄົນດີ ຄັນຢາກໃຫ້ພໍ່ແມ່ຮັກນະ ເປັນຄົນຊົ່ວ. ພໍ່ກັບແມ່ມັກຄົນຊົ່ວ ບໍ່ໄດ້ມັກຄົນດີ ກູບອກໂລດ. ຂີ່ລົດນີ້ໄປ ຊົ່ວແລ້ວກໍຂີ່ເຮືອໄປດອນທ້າວດອນນາງ ຂີ່ໄປແລ້ວກໍໄປເຫັນລູກແລ້ວກໍໄຫ້ ກັບມາເຮືອນແລ້ວກໍໄຫ້ຫ້າຫົກມື້ ບໍ່ໄດ້ກິນເຂົ້າກິນເຂົ້າ ວ່າຄິດຮອດມັນ. ເອົາອອກມາປຶບ ອີ່ຫຍັງກໍບໍ່ຍັງ. ຕູ້ເຢັນເກົ່າເຮົາເຄີຍອຸກໃຈວ່າ ກູຊິເອົາໄປໄວ້ໃສນໍ ມັນມາເຮັດໝົດ. ເຄື່ອງຊັກຜ້າເກົ່າ ມັນຈັດການໃຫ້ລຽບ. ຊື້ເຂົ້າສານມາມື້ນັ້ນ 50 ໂລ ຍັງບໍ່ໄດ້ແກະ ຊື້ມາກະສອບ 50 ໂລ. ລູກຊາຍເພິ່ນມາຢູ່ປຶບ ເຂົ້າບໍ່ເຫັນ ກະຕຸກນ້ຳ ຢ່າສູ່ເວົ້າຫຼາຍສູ ກູບໍ່ຢາກເວົ້າ. ກະຕຸກນ້ຳໜ່ວຍ 20 ລິດນີ້ນະ ເຮົາຈຳເງິນເຂົາ 30 ພັນ ເຮົາຈຶ່ງໄດ້ເນາະ. ກະຕຸກນ້ຳມີ 10 ຕຸກ ພວກນ້ຳອັນມາສົ່ງນ້ຳ ກູເລີຍວ່າ ເອົ້າ ກະຕຸກນ້ຳຂ້ອຍຄືບໍ່ເຫັນ ຂ້ອຍປະໄວ້ໜ້າບ້ານ. ຈັກໄດ້ໄອ້ວູດ ເຮົາເຫັນແຕ່ສອງຕຸກ ເປັນໄປບໍ່ໄດ້. ມາເປີດກ້ອງເບິ່ງ ລູກຊາຍເພິ່ນຫອບອອກໄປ ໄປແລກມາໄດ້ສາມສີ່ເມັດ. ຫ່າຍອງຫຍ້ຳເອີຍ ອີ່ຫຍັງກໍບໍ່ຍັງນະ ກະຕຸກນ້ຳນີ້ນາ. ຄັນແມ່ນເຮົາເອົາໄປເຮັດຫຍັງ ກູຖາມ ມັນຂາຍໄດ້ເທົ່າໃດກະຕຸກນ້ຳນີ້ນະ ກູຖາມເພິ່ນດູ. ມັນໄດ້ເທົ່າໃດກະຕຸກນ້ຳ ກູບອກໂລດ. ຢາກໃຫ້ພໍ່ແມ່ຮັກ ຢ່າເປັນຄົນດີ ໃຫ້ເປັນຄົນຊົ່ວ. ອັນເພິ່ນຮັກເຮົາຫັ້ນ ບໍ່ແມ່ນຮັກວ່າເຮົາ ວ່າຮັກຍ້ອນເມດຕາເຮົາໃດ໋ ຮັກຍ້ອນເຮົາມີເງິນ. ເຮົາເອົາເງິນນີ້ຊື້ຄວາມຮັກຈາກພໍ່ຈາກແມ່. ເວລາຢາກໄດ້ເງິນໄດ້ຄຳນະ ພໍ່ແມ່ຫັນໜ້າຫາເຮົາ ຊ່ອຍນ້ອງມຶງແດ່ ຊ່ອຍອ້າຍມຶງແດ່ ກູຂໍເງິນແດ່ ຊິຝາກໃຫ້ມັນຢູ່ຄຸກ. ມັນຕ້ອງກິນ ມັນຕ້ອງກິນ ມັນຢູ່ຄຸກມັນກໍຕ້ອງກິນຄືກັນ. ຮັກ ຮັກຫຼາຍ ຮັກ ບັກທີ່ວ່າຫາເງິນເຂົ້າເຮືອນ ຊື້ເຂົ້າເຂົ້າເຮືອນ ອັນແຊບໆ ບໍ່ໄດ້ຮອກບໍ່ໄດ້ຮັກດອກ. ຢາກໄດ້ເງິນເຮົາຈຶ່ງຮັກເຮົາຫັ້ນ ໃຫ້ຮັກອີ່ຫຼີບໍ່ຮັກດອກ ກູບອກໂລດ. ເປັນຫຍັງກູຊິຮູ້ສັນດານພໍ່ສັນດານແມ່ນະ? ເຮົານີ້ ໃຜຢາກຈົບຢາກງາມ ຈັ່ງຊີ້ແຫຼະ ເຮົານີ້ຫາເງິນເກືອບຕາຍ ວຽກປະຈຳກໍເຮັດ ອາຫານເສີມຄ້າຂາຍ ວຽກເສີມເຮົາກໍເຮັດ. ນີ້ ສອງຖົງນີ້ 430 ບາດ ຄໍລາເຈນ ຢາກກິນຢາກງາມມາກິນ ຢາກງາມມາກິນ 430 ບາດ ຕິດຕໍ່ທີ່ເບີ 55002215 ຫຼື ລອດຕະລີ ນີ້ ງວດວັນທີ 16 ເດືອນ 6 ປີ 2025 ມາແລ້ວ 120 ບາດ ຈັດເລີຍ ເບີດຽວ 55002215 ຈັດ. ສະນັ້ນ ຢາກໃຫ້ພໍ່ແມ່ຮັກ ຢ່າຫາເງິນເກັ່ງ ຢ່າເຮັດວຽກເກັ່ງ ໃຫ້ຂາຍຢ່າງດຽວ ຂາຍມູນກິນ.